ອ້ ສະບາຍດີຕອນເຊົ້າທຸກໆທ່ານ. ມື້ນີ້ກະ ໂອ້ ຫາຍໜ້າຫາຍຕາໄປຫຼາຍມື້. ເບື້ອງໜຶ່ງກໍລໍຖ້າເສືອເດ້ ຫາຂ້ອຍໄດ້ມານີ້. ໂອ້ ມື້ນີ້ໂກ້ໄດ້ມື້ນີ້ ຂໍໂກ້ໄດ້ຈັກໜ້ອຍເດ້ ມີເສືອຮັກບ້ານເກີດມາເດ້. ແລ້ວກະມີ ໂອ້ ຫຼາຍຂ່າວໆ ແຊັດມາ ໂທມາກໍມີ ໂດຍສະເພາະອັນເກົ່າອັນນັ້ນລະ ຮັກບ້ານເກີດ ອັນນັ້ນກໍງານຈັດພົບປະສັງສັນ ທູນາເມັນ ບານເຕະ ກິລາກອບ ທີ່ລັດເທນເນຊີ ໃນເດືອນ 8 ວັນທີ 23 ນີ້ລະ ໃກ້ຊິຮອດແລ້ວໃດ໋ນີ້. ມື້ນີ້ກໍວັນທີ 4 ເລີຍເນາະ 4 ທີ 5 ຊິມາ. ກໍຖືວ່າຄລິບນີ້ກໍຢາກມາເວົ້າເຈາະຈົງໂດຍສະເພາະແລ້ວແມ່ນເລື່ອງງານຈັດງານກິລາບານເຕະຂອງສະຫະພັນແຫ່ງອາເມລິກາເໜືອນີ້ ດຽວມາລົມສູ່ຟັງໜ້ອຍໜຶ່ງ ແລະ ຂ່າວໆເພີ່ມເຕີມ ອັບເດດ ຄັນຊິເວົ້າແລ້ວພາສາອັງກິດເຂົາອັບເດດ ຫຼາຍຄລິບ ແລ້ວກໍໄດ້ລົງໄປແດ່ ພາດພິງມາເຖິງພີ້ແລ້ວ ສະມາຄົມຮັກບ້ານເກີດເຮົາເນາະ ເພິ່ນກໍມີຄິກອອບແລ້ວໃດ໋ ມີການປະຊຸມຫວ່າງ 3-4 ມື້ຫຼັງນີ້ ຜູ້ຂ້າກໍໄດ້ເຂົ້າຮັບຟັງ ແລ້ວກໍມີຫຼາຍອັນ ເຫັນວ່າມີຄວາມກ້າວໜ້າ ໂດຍສະເພາະວ່າຊິມີການກະກຽມການຈັດພົບປະສັງສັນຂອງຄະນະບໍລິຫານ ຄະນະຜູ້ປຶກສາເນາະ ຂອງຮັກບ້ານເກີດອີກ. ແຕ່ວ່າວັນທີວັນຫຍັງຫັ້ນກະໄດ້ບົ່ງມາເລັກໆນ້ອຍໆ ແຕ່ວ່າເພື່ອບໍ່ຢາກເວົ້າມີການຜິດພາດ ກະໃຫ້ເພິ່ນໄດ້ຈັບຈອງສະຖານທີ່ຖືກຕ້ອງສາກ່ອນ ໃຫ້ໄດ້ມີຫຼັກຖານວ່າໄດ້ສະຖານທີ່ແລ້ວໃນມື້ນັ້ນມື້ນັ້ນ ເຮົາຈຶ່ງສາມາດເວົ້າໄດ້. ອັນນີ້ມີແຕ່ເວົ້າໃຫ້ຟັງວ່າເພິ່ນແນໃສ່ເດືອນ 10 ສຳລັບຮັກບ້ານເກີດເຮົາຈັດຢູ່ລັດມິນນີໂຊຕາ. ອັນນີ້ເປັນເກືອບສິ່ງທີ່ແນ່ນອນພຸ້ນລະ ສະຖານທີ່ນີ້ ເພາະວ່າຄັນເດືອນ 11 ແລ້ວມັນກະຢາກມີສະໜອກສະໂນ. ກັບມາສາມປະເດັນຄືເກົ່າເນາະ ປະເດັນທຳອິດກະເວົ້າເລື່ອງກິລານີ້ແຫຼະ. ກິລານີ້ມີອັບເດດຂຶ້ນມານີ້ ຄືອັນທີໜຶ່ງກະແມ່ນສະພາບລວມມັນ ບໍ່ມີການປ່ຽນແປງຫຼາຍພໍພິລຶກ ຄືວັນທີ 28 ຕອນເຊົ້າກະເຕະບານນັ້ນແຫຼະ ພວກເດີ່ນກອບກະທູນາເມັນກອບ ມີສອງເດີ່ນ. ໂອເຄ ຕອນແລງກະ 5 ໂມງຜູກແຂນຫັ້ນກະແມ່ນບໍ່ໄດ້ມີການປ່ຽນແປງຫຍັງ ແລ້ວກະ 6 ໂມງຫາ 12 ໂມງຫັ້ນກະຄືເກົ່າ ບໍ່ມີການປ່ຽນແປງເນາະ ໃນເວລາເດີມ ທີ່ເດີມ ວັນເດີມ. ສ່ວນດັ່ງນັ້ນໃນການເພີ່ມເຕີມອັບເດດນີ້ ອັນທີໜຶ່ງຄືຈະຂ່າວໃຫ້ຊາບນຳ ຄືວ່າເລື່ອງເພິ່ນເຊີນ ທີ່ເວົ້າພາດພິງໄປໜ້ອຍໜຶ່ງ ເຊີນສະມາຄົມໃນລັດເທນເນຊີຫັ້ນ ຊຸດກ່ອນເວົ້າ 27 ດຽວນີ້ມາເປັນ 28 ສະມາຄົມທີ່ເພິ່ນເຊີນ. ຄັນເຊີນ 28 ແລ້ວມັນກໍ ຫ້ວຍ 10 ຄົນນີ້ກໍ 280 ແລ້ວເນາະ. ສະຖານທີ່ຄືໄດ້ແຈ້ງໄປເບື້ອງກ່ອນຫັ້ນ 300 ດຽວນີ້ຢາກມາອັບເດດສະຖານທີ່ບໍ່ໃຫ້ມີບັນຫາເດີ. ເພິ່ນມີຕັ້ງເສີມ ມີສະຖານທີ່ເສີມ ຮັບໄດ້ 400-500 ພຸ້ນເດ້ ຕາມເພິ່ນເວົ້ານະ. ອັນນີ້ຢາກມາອັບເດດໃຫ້ຮູ້ ຫຼາຍຄົນຊິເຂົ້າໃຈວ່າ ຫ້ວຍ ເຕັມ 300 ກໍບໍ່ໄປແລ້ວ ບໍ່ມີບ່ອນນັ່ງ ແມ່ນຊິໄປຢືນນີ້ກໍບໍ່ເປັນຕິບໍ? ພວກກິລາເຕະບານເດ້ ພວກຕີກອບເດ້ ກອບນີ້ມັນກໍບໍ່ທຳມະດາລະ ຢ່າງຕ່ຳສຸດກໍ 50 ຫາ 100 ພຸ້ນລະເນາະ. ເພາະທ່ານແວວວົງເຮົານີ້ ບົວສີເຮົານີ້ກໍຊິເອົາທີມຂອງຈໍເຈຍໄປເດ້. ມື້ວານນີ້ຂ້າພະເຈົ້າໄດ້ໄປປະຊຸມຢູ່ທາງວັດຢອກສະປຣິງນີ້ ກ່ຽວກັບເລື່ອງທູນາເມັນກອບຄືກັນ. ອັນນີ້ເຂົາເຈົ້າເຮັດ 9 ວັນທີ 13 ຂ້າພະເຈົ້າໄປຮັບຟັງ ກໍມີທ້າວແດງ ສ ພະມີໄຊເຮົາ ເປັນປະທານ ກໍແມ່ນເປັນຜູ້ບໍລິຫານຈັດການກ່ຽວກັບເລື່ອງກອບນີ້ ທ້າວອິດ ແລ້ວກໍທ້າວອອດ ສາມຄົນເຂົາເຈົ້າ ບວກກັບຊາວໜຸ່ມ ຂອງອັນນັ້ນ ວັດຢອກສະປຣິງເຮົາເນາະ ເຂົາເຈົ້າຈັດໃນວັນທີ 9 ເດີ ເດືອນເນາະ ບໍ່ ຂໍໂທດ ເດືອນ 9 ວັນທີ 13 ຈັດຊິມີຫຼາຍອັນ ອັນນີ້ກະຮອດ ໃກ້ຊິຮອດແລ້ວກະຊິອອກຂ່າວເພີ່ມເຕີມ ເພາະວ່າລາຍລະອຽດນີ້ຍັງບໍ່ຮູ້ດີ ແຕ່ວ່າໄດ້ຮັບຟັງແລ້ວກະຖືວ່າ ໂອ້ ຫຼາຍລັດມາ ຕາມເພິ່ນໄລ່ມານີ້ແມ່ນ 15 ລັດລະ ເມື່ອວານນີ້ ຊິມາຮ່ວມຢູ່ໃນງານນັ້ນ ທັວນາເມັນກອບ ຫາລາຍໄດ້ສ້າງກະແມ່ນ ສ້ອມແຊມກະແມ່ນ ວັດວາອາຮາມ ເມືອງຢອກສະປຣິງ ລັດເພັນຊິລເວເນຍ ທີ່ຂ້າພະເຈົ້າໄດ້ໄປ. ໂອ້ ວານນີ້ນຸ່ງເສື້ອໂກ້ຄືກັນເດ້ ນຸ່ງເສື້ອຮັກວັນເກີດເດ້. ຫຼາຍຄົນກໍຖາມ ຫົວຍ ມາແຕ່ໃສນີ້? ໂອ້ຍ ເພິ່ນສົ່ງມາໃຫ້ໃສ່ໂກ້ຈັກໜ້ອຍວ່າຊັ້ນ. ແລ້ວກໍກັບຄືນມາທາງກິລາອີກ ນອກຈາກສະຖານທີ່ຫັ້ນເປັນການອັບເດດແລ້ວ ຮັບ welcome everyone ໂອເຄ ບໍ່ໃຫ້ຫ່ວງ. ຫຼາຍຄົນແທັກມາຖາມມາ ຫົວຍ ຄັນ 300 ແລ້ວບໍ່ໄປແລ້ວຫຼານນີ້ວ່າຊັ້ນ. ຫົວຍ ໄປເດີ ໄປເດີ ຜູ້ໃດຢູ່ເທນເນຊີນະ ອັນນະ ພວກເຖົ້າຕຸ້ຍເຖົ້າຫຍັງ ອັນທັງນ້ອຍນາງດາ ເຖົ້າຄຳ ມ່ວນໄປໝົດເດີ ລູກຫຼານນ້ອງນຸ່ງເດີ ຢ່າລືມເດີນ້ອຍ ຊວນໝູ່ຊວນຄູ່ໄປນີ້ເດີ. ງານອັນນີ້ກະຫາລາຍໄດ້ໃຫ້ແກ່ສະຫະພັນບາເຕະເຮົາຫັ້ນແຫຼະ ເປັນການຄິກອອບເທື່ອທຳອິດເດ້ນີ້ ອັນນີ້ກໍໄດ້ ໄປນີ້ເດີ. ແລ້ວກະສະຖານທີ່ເວົ້າແລ້ວ ເລື່ອງປີ້ຄືເກົ່າ ບໍ່ໄດ້ຂາຍປີ້ ມີແຕ່ໃຜຢາກ ຄັນວ່າໂດເນຊັນກໍຄືໂພດເນາະ ໃຜຢາກຊ່ອຍເຫຼືອເກື້ອກູນສົ່ງເສີມແນວໃດກໍໃສ່ໄປ ເອົາທັງເຊັກທັງເງິນສົດ ເອົາຮອບດ້ານ ໂອເຄ ມີແນວໃດກໍອັນນັ້ນໄປ ບໍ່ໄດ້ວ່າອີ່ຫຍັງດອກ ບໍ່ໄດ້ວ່າ ໂອ້ຍ ແນວນັ້ນແນວນີ້ ເອົາໝົດ ໂອເຄ. ອັນນີ້ເລື່ອງປີ້ເປັນຈັ່ງຊັ້ນ ສະຖານທີ່ກໍເວົ້າໄປແລ້ວ ອັນທີໜຶ່ງ ອັນສຳຄັນທີ່ສຸດ ສະຖານທີ່ທີ່ມີຜູ້ຊັກຖາມມາຫຼາຍ ເລື່ອງອັນປີ້ນີ້ບໍ່ມີປີ້ ແລ້ວກະການສູ່ບາສີສູ່ຂວັນນີ້ກໍແມ່ນຄືເວົ້າ ບໍ່ມີການເລື່ອນ. ສະນັ້ນພວກກອບນີ້ອາດຊິແລ້ວພາຍໃນ 3 ໂມງ ທັງເຕະບານທັງກອບນີ້ແລ້ວ 3 ໂມງ ເພື່ອກະຕຽມອາບນ້ຳອາບໃນມາຮ່ວມ. ໂຊ ດັ່ງນັ້ນແລ້ວນີ້ ໂອ້ ລືມເວົ້າ ມື້ນີ້ເອົາໂດຣນມາເວີຍ ນີ້ໂດຣນ ຍິງເທື່ອໜຶ່ງແລ້ວ ຍິງແລ້ວບັດນີ້ບໍ່ຮູ້ ບໍ່ໄດ້ກຳນົດວ່າແບັດມັນຊິນັ້ນ ໂອ້ ໄດ້ແຕ່ບໍ່ຮອດ 10 ນາທີຊ້ຳ ຕົກລະ. ໂອ້ ຄັກເລີຍ ອັນນີ້ເດີ່ນກິລາເດ້ໂຕນີ້ ມານີ້ ມາລອງສອງສາມເທື່ອລະ ວ່າຊິເອົາໄປໃຊ້ຢູ່ເດີ່ນກິລານັ້ນ ເຕະບານນີ້ແຫຼະນີ້. ສຸດທ້າຍມາລະເບິ່ງບໍ່ໄດ້ແລ້ວ ບໍ່ແມ່ນຊິໄດ້ຊື້ໃໝ່ ມັນຊື້ຖືກໂພດ ອັນນີ້ບໍ່ຮອດ 100 ຫຼຽນ. ເບິ່ງອັນ ຊິທັນບໍ່ເນາະ ງົບນີ້. ໂຊ ຄັນມີໂດຣນຍິງຢູ່ໃນເດີ່ນນະ ມັນກໍໂອເຄ ເຮົາຍິງໄລຍະຕ່ຳບໍ່ເປັນຫຍັງ ເວລາເຕະບານນະ ມັນຊິເຫັນດີຫັ້ນນະ. ກໍເລີຍຄຶດນະ ຊື້ມາສອງອັນພຸ້ນນະ ແຕ່ວ່າມັນຖ່າຍບໍ່ໄດ້ດົນ ໝົດລະ ແບັດນີ້ຊາດເຕັມຄັບ. ມັນ ໂອ້ຍ ໂດນຊື້ຖືກຄືວ່າລະ ຕ່າງມາຮຽນແດ່ນະ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ ມັນຕ້ອງເປັນຂອງດີແດ່ ມັນຄ່ອຍຊິໄດ້. ໂອເຄ ສ່ວນນັ້ນເນຍ ອັນສະຖານທີ່ກໍໄດ້ເວົ້າໃຫ້ຟັງແລ້ວ ປີ້ກໍເວົ້າໃຫ້ຟັງແລ້ວ ແລະ ລາຍການກໍໄດ້ເວົ້າໃຫ້ຟັງແລ້ວ. ອັນຕໍ່ໄປນີ້ແມ່ນ ຫຼາຍຄົນບໍ່ເຂົ້າໃຈເດີ ໂຕ 3000 2000 1000 ອັນນີ້ບໍ່ແມ່ນຂອງຂວັນຂອງນັກກິລາທີໜຶ່ງ ທີສອງ ທີສາມ ບໍ່ແມ່ນເດີ. ມັນແມ່ນເລື່ອງຊື້ຣາຟເຟິລ ຜູ້ໜຶ່ງ 20 ໂດລາ ຕິເກັດໜຶ່ງ ຜູ້ໜຶ່ງຊື້ເທົ່າໃດກໍໄດ້ ເອົາແຕ່ສັດທາມີ ເອົາແຕ່ຢາກຊ່ວຍເຫຼືອເກື້ອກູນ. ສ່ວນລາງວັນອັນນີ້ແມ່ນລາງວັນຂອງຣາຟເຟິລ ໃຜຢາກຊື້ ລັດບໍ່ໄດ້ມາ ຢາກຊື້ກໍໄດ້ເດີ ທີ່ມີອັນນ່າ ບາງບຸກຄົນຢູ່ລັດຂ້າພະເຈົ້ານັ້ນແຫຼະ ກໍບໍ່ໄດ້ຢາກອອກຊື່ອອກຫຍັງ ເພິ່ນກໍຊື້ 5 ປີ 100 ດອນເນາະ. ແຕ່ວ່າຂ້າພະເຈົ້າໄປ ຂ້າພະເຈົ້າກໍຊິເອົາປີ້ນະມາແລ້ວເນາະ ມາເບິ່ງແລ້ວກໍຊິຖ່າຍສົ່ງຄືນໃຫ້ເພິ່ນນະ ເງິນແທ້ເພິ່ນໂອນ ບໍ່ວ່າທັນສະໄໝແລ້ວ ເພິ່ນໂອນໄປພຸ້ນແລ້ວນະ. ສ່ວນນັ້ນຕ່າງລັດຕ່າງລາ ຕ່າງປະເທດກໍຊ່ອຍເຫຼືອໄດ້ເດີ ທາງການາດາ ທາງໃສກໍໄດ້ ຄະແນນຢາກອຸດໜູນຊ່ອຍເຫຼືອຫັ້ນນະ. ອັນນີ້ແມ່ນຈົກສະຫຼາກ ໂຕເວລາຈົກຫັ້ນ ຂ້າພະເຈົ້າເອງກໍຊິພະຍາຍາມສຸດໆ ຖ່າຍໃຫ້ເບິ່ງ ຖ່າຍທຳໃຫ້ເບິ່ງ ເພື່ອຄວາມມີໃຜເປັນຜູ້ຈົກ ເວລາໃດ ແລ້ວກະເລກໃດອອກ ກະຊິພະຍາຍາມລະອຽດຕື່ມ ອັນນີ້ ເພາະວ່າຫຼາຍຄົນຖາມມາ 3000 2000 ນັ້ນ 1000 ແມ່ນຫຍັງ ຄືໄດ້ຫຼາຍແທ້ເດ້ ຢາກໄປຮ່ວມນຳເດ້. ໂອ້ ຢາກມາກະມາເດ້ເນີ ເຊີນໝົດສູ່ຄູ່ສູ່ຄົນແຫຼະ. ແລະການຄົບງານຫັ້ນມ່ວນຊື່ນນີ້ກະມີວົງດົນຕີ ມີນັກຮ້ອງຫຼາຍຄູ່ຫຼາຍຄົນຄືເວົ້າແຫຼະ ໄປເບິ່ງຕົວຈິງອີກ. ຂ້າພະເຈົ້າເອງກະບໍ່ຢາກຍ້ອງຍໍຫຼາຍ ໃຫ້ໄປເບິ່ງສະພາບຕົວຈິງວ່າມັນ ເຂົາເຈົ້າຫຼິ້ນໄດ້ສ່ຳໃດ ການຕ້ອນຮັບໄດ້ສ່ຳໃດ. ດຽວນີ້ທາງສະຫະພັນເພິ່ນກະເຊີນຄະນະຜູ້ປຶກສາ ຄະນະບໍລິຫານຂອງຮັກບ້ານເກີດນີ້ໄປຮ່ວມນຳ. ມື້ນີ້ກະ ກໍຊິໄດ້ນຸ່ງເສື້ອຮັກບ້ານເກີດນີ້ ກະເວົ້າເລື່ອງຮັກບ້ານເກີດນຳນະ ສະຫະພັນນຳຫັ້ນນະ. ເລື່ອງໄອສ໌ແທ້ຫັ້ນຍັງບໍ່ມີເວລາ ລູກຫຼານເດີ ກະຊິຍັງຄືເກົ່າຫັ້ນແຫຼະ ກະຊິຈັບຄືເກົ່າຫັ້ນແຫຼະ ເອົາໄປຄືເກົ່າຫັ້ນແຫຼະ. ແຕ່ວ່າເລື່ອງການສົ່ງໄປຫັ້ນໄປນີ້ຫັ້ນວ່າບໍ່ມີລາຍລະອຽດ ຄັນເວົ້າໄປຢ້ານມັນຜິດ. ສະນັ້ນເດນີ້ ເຮັດແນວໃດກະໃຫ້ເຂົ້າໄປເບິ່ງຢູ່ໃນເວັບຂອງໄອສ໌ ເວັບຂອງອິມມິເກຣຊັນນະ ຫຼາຍໆອັນນັ້ນ ດີພາດເມັນທີ່ກ່ຽວຂ້ອງ ໂອເຄ ກະຊວງທີ່ກ່ຽວຂ້ອງ ແລ້ວກະຂອງໂຮມແລນຊີຄິວຣິຕີນີ້ກະມີຫຼາຍຢູ່ ແຕ່ວ່າມັນມີຫຼາຍພາກສ່ວນຂອງຄະດີແມ່ນຫຍັງຫຼາຍອັນ. ສະນັ້ນນະ ລອງເຂົ້າໄປເຊີດເບິ່ງ ແລ້ວກະວ່າແນວໃດ. ສ່ວນຕົວແລ້ວນີ້ກະບໍ່ຢາກຄືເວົ້າຫັ້ນລະ ມັນເປັນເລື່ອງກົດໝາຍ ເລື່ອງລະອຽດອ່ອນ. ສ່ວນດັ່ງນັ້ນນີ້ ຂໍໂຈະສາກ່ອນເລື່ອງໄອ ຂໍເວົ້າໃນສອງປະເດັນນີ້ ໂດຍສະເພາະງານຂອງເທນເນຊີ ວັນທີ 23 ເດີ ຢ່າລືມ ໂອເຄ ໄປເຊີນ ໄປຮ່ວມເຊີນທຸກທ່ານທີ່ມີໂອກາດສົ່ງເສີມກິລາບານເຕະເຮົາ ກອບເຮົາເນາະ. ແລະ ອັນສຸດທ້າຍຢາກເວົ້ານີ້ກະຄືໄດ້ເວົ້າໄປເທື່ອໜຶ່ງແລ້ວ ແມ່ນເລື່ອງຕ້ອງການນັກກິລາລຸ້ນຈິ້ວ ອາຍຸ 13 ປີເດີ 12 13 ຕ້ອງການແທ້ທົ່ວອາເມລິການີ້. ຜູ້ໃດລູກຫຼານໃຜທີ່ຈະສາມາດເຫັນວ່າຈະເຂົ້າຢູ່ໃນລຳດັບເກນຂອງທີມຊາດຂອງເຊື້ອຊາດລາວຢູ່ໃນອາເມລິການີ້ ໃຫ້ຕິດຕໍ່ໄປທາງເວັບໄຊຂອງສະຫະພັນບານເຕະແຫ່ງສະຫະລັດອາເມລິກາເລີຍ ຫາທ່ານປີເຕີ ຫຼວງລາດ ຫາທ່ານເອບ ຫຼືວ່າຫຼາຍໆທ່ານທີ່ມີກ່ຽວຂ້ອງກ່ຽວກັບເລື່ອງຮັບສະໝັກ ຊິງ່າຍໆໜຶ່ງດອກ ເຄີຍເວົ້າແລ້ວ ຊື່ນາມສະກຸນ ແລະ ເບີໂທພໍ່ ຫຼື ແມ່ເນາະ ແລ້ວກະໂຮງຮຽນໂຮງຫຍັງບໍ່ຈຳເປັນ ທີ່ຢູ່ກໍບໍ່ຈຳເປັນອີກ ໂອເຄ ມີແຕ່ຢູ່ລັດໃດເທົ່ານັ້ນ. ເລື່ອງທີ່ຢອກທີ່ຢູ່ກໍບໍ່ຈຳເປັນຊິໃຫ້ ໂອເຄ ບໍ່ກ່ຽວອັນນັ້ນ ທີ່ຢູ່ມັນມີການປ່ຽນແປງເດີ ແຕ່ວ່າເບີໂທຂອງພໍ່ຫຼືແມ່ນີ້ ອັນນີ້ຄືເວົ້ານະ ເດັກນ້ອຍ 12 13 ປີນີ້ ມັນຍັງບໍ່ເຖິງນິຕິພາວະເທື່ອ. ດັ່ງນັ້ນແລ້ວ ມີຫຍັງແນວໃດ ເຮົາກໍຕິດຕໍ່ທາງພໍ່ແມ່ເຂົາເຈົ້າຫັ້ນເນາະ. ອັນນີ້ຢາກໄດ້ແທ້ ເພາະວ່າປີໜ້ານີ້ ເດືອນ 4 ຫາເດືອນ 5 ນີ້ ຊິມີທົວນາເມັນຂຶ້ນ ສຳລັບກິລາລຸ້ນຈິ້ວນີ້ ຢາກຄ້າຍໆກັບກິລາທີ່ທ່ານວຽງໄຊເພິ່ນເປັນສະປອນເຊີກິລາທີ່ລຸ້ນນ້ອຍຢູ່ປະເທດລາວເຮົານະ ໄປເຕະປະເທດນັ້ນປະເທດນີ້ກໍຊະນະໝົດ. ບາງເທື່ອກໍອາດຊິມີໂອກາດໄດ້ໄປເຕະກັບພວກເພິ່ນກໍໄດ້ເນາະ. ໂອເຄ ເອົາສ່ຳນີ້ມາຝາກກ່ອນ ຂໍຈົບຄລິບໄວ້ພຽງເທົ່ານີ້ ເພາະວ່າມີພວກກິລາເຂົາເຈົ້າຊິມາຫຼິ້ນຫຼາຍແລ້ວເດ້ນີ້ ເຂົາເຈົ້າເຂົ້າມານະ. ບາຍ ໂຊກດີມີຊັບ ຕິດຕາມຊ່ອງລຸງເດດລາວຕ່າງແດນເດີ. ບາຍ ຂອບໃຈ.